ໃນລະຫວ່າງວັນທີ 25 ຫາ 27 ພະຈິກ 2025 ຢູ່ທີ່ເດີ່ນກິລາຂອງເມືອງບໍລິຄັນ ໄດ້ຈັດພິທີສ້າງຂະບວນການເປີດງານແຂ່ງຂັນກິລາ ແລະ ສິລະປະວັນນະຄະດີຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານ ໄມທອງ ແກ້ວວຽງຄຳ ຮອງປະທານຄະນະກຳມະການປົກຄອງເມືອງ, ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາພັກເມືອງບໍລິຄັນ, ມີບັນດາການນຳຂອງເມືອງ, ແຂກຖືກເຊີນ ພ້ອມດ້ວຍນັກກິລາ ແລະ ສິລະປະແຕ່ລະພາກສ່ວນເຂົ້າຮ່ວມ. ໃນພິທີ ທ່ານ ໄມທອງ ແກ້ວວຽງຄຳ ໄດ້ຂຶ້ນຜ່ານບົດລາຍງານການຈັດງານແຂ່ງຂັນກິລາ ແລະ ປະກວດສິລະປະວັນນະຄະດີ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານ ໄກສອນ ພົມວິຫານ ຄົບຮອບ 105 ປີ. ການສ້າງຂະບວນການແຂ່ງຂັນກິລາ ແລະ ປະກວດສິລະປະວັນນະຄະດີຄັ້ງນີ້ປະກອບມີ ກິລາເປຕັງ, ກິລາບານເຕະ, ປະກວດສິລະປະບົດຟ້ອນ ມີຫົກລາຍການ, ປະກວດນັກຮ້ອງສຽງດີ ມີແປດລາຍການ. ຜ່ານການແຂ່ງຂັນສາມາດສະຫຼຸບຜົນການແຂ່ງຂັນໄດ້ຄື ກິລາເປຕັງ ອັນດັບທີ 1 ໄດ້ແກ່ທີມຫ້ອງການສຶກສາທິການ ແລະ ກິລາເມືອງ, ອັນດັບທີ 2 ທີມ ມສ ບໍລິຄັນ ແລະ ອັນດັບທີ 3 ທີມ ມ.ຕົ້ນ ໂພນຄຳ. ກິລາບານເຕະ ອັນດັບທີ 1 ໄດ້ແກ່ທີມນັກທຸລະກິດໜຸ່ມເມືອງບໍລິຄັນ, ອັນດັບທີ 2 ທີມກອງພັນໃຫຍ່ 642 ແລະ ອັນດັບທີ 3 ທີມທະຫານເມືອງ. ປະກວດສິລະປະບົດຟ້ອນ ອັນດັບທີ 1 ໄດ້ແກ່ໂຮງຮຽນ ມສ ບໍລິຄັນ, ອັນດັບທີ 2 ບົດຟ້ອນກອງພັນໃຫຍ່ 642 ແລະ ອັນດັບທີ 3 ບົດຟ້ອນໂຮງຮຽນ ມສ ສົມມຸງຄຸນ. ປະກວດນັກຮ້ອງສຽງດີ ອັນດັບທີ 1 ແມ່ນນັກຮ້ອງຈາກກອງພັນໃຫຍ່ 642, ອັນດັບທີ 2 ແມ່ນນັກຮ້ອງຈາກ ປກສ ເມືອງ ແລະ ອັນດັບທີ 3 ແມ່ນນັກຮ້ອງຈາກກອງພັນໃຫຍ່ 642. ການແຂ່ງຂັນກິລາ ແລະ ສິລະປະວັນນະຄະດີໃນຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການສະເຫຼີມສະຫຼອງຕ້ອນຮັບສອງວັນປະຫວັດສາດ ອັນມີຄວາມໝາຍຄວາມສຳຄັນທີ່ຈະມາເຖິງນີ້ ໃຫ້ເປັນຂະບວນການຟົດຟື້ນ.